ໂອ້ໂຫ ເປັນຍັງໄງ ໃນເວລາເນີ້ຍ ຖະໜົນ ຄົນຂະເໝນມາເບິ່ງຄລິບນີ້ແບບນີ້ ບໍ່ເອີ້ນເວນກຳວ່າຈະເອີ້ນອີ່ຫຍັງທຸກຄົນ. ບອກແລ້ວ ຢ່າສູ່ຫຼິ້ນກັບລະບົບຂອງຝັ່ງໄທເນາະ. ຄົນໄທແທບຈະບໍ່ໄດ້ເຮັດອີ່ຫຍັງນະ ຢູ່ຊື່ໆກໍມີເລື່ອງລາວມາໃຫ້ໄດ້ເຫັນນະທຸກຄົນ ແລະກໍໄດ້ມາໃຫ້ຫົວເລາະເນາະ. ບາງຄັ້ງກໍບໍ່ຢາກຈະຫົວເລາະທຸກຄົນ ແຕ່ກໍອົດບໍ່ໄດ້ເນາະ ເພາະວ່າພາບເຫດການນີ້ຄືທະຫານຂະເໝນນະທຸກຄົນ ກຳລັງເດີນທາງເນາະ ມາເສີມກຳລັງນະ ແຕ່ດັນທຸກຄົນຄ່ະ ລົດທີ່ເພິ່ນຂົນມາກໍມາຕົກຂ້າງທາງ ບາດນີ້ເກືອບຈະຕຸຍກັນເປັນຂະໂຫຍງເລີຍເນາະ. ນັ້ນນີ້ ດຽວເຮົາມາເບິ່ງຄລິບ ແລ້ວກໍມາເບິ່ງຄວາມຄິດເຫັນນະຄະ. ກ່ອນທີ່ຈະໄປເບິ່ງນະຄະ ກໍຂໍກ່າວຄຳວ່າສະຫວັດດີຄ່ະ ສະບາຍດີເດີພີ່ໆ FC ທຸກຄົນທຸກທ່ານ ບໍ່ວ່າຈະເປັນ FC ທັງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດຈ້າ ທີ່ເຂົ້າມາຕິດຕາມຮັບຊົມຮັບຟັງເນາະຈ້າ. ພີ່ນ້ອງເອີຍເນາະ ຢູ່ໄຮ່ຢູ່ນາຄືເກົ່າ ກໍຢາກຖ່າຍຄລິບ ຢາກເລົ່າເລື່ອງລາວໃຫ້ຟັງເນາະ. ສຽງກໍຊິຍົວໆແດ່ເນາະທຸກຄົນ ຢູ່ກັນຫຼາຍຄົນ ມື້ນີ້ພ້ອມໜ້າພ້ອມຕາ ສົງໄສຕ້ອງຢ້ານໄດ້ໜີນ້ຳແກ່ງອີກແລ້ວທຸກຄົນ. ນ້ຳເລີ່ມມາອີກແລ້ວເນາະ ຝົນຕົກບໍ່ຢຸດບໍ່ຢ່ອນເນາະ. ນີ້ນະທຸກຄົນ ເພິ່ນບອກວ່າເນາະ ເວນກຳມີຈິງ ເພິ່ນວ່າ ຄັບ ຂໍໃຫ້ທຸກແກ່ທ່ານ ທຸກນັ້ນເຖິງຕົວເນາະ. ເພາະວ່າອັນນີ້ຄືເຫດການ ເອົາງ່າຍໆ ທຸກຄົນກໍຮູ້ຢູ່ແລ້ວເນາະວ່າຖະໜົນຫົນທາງທາງບ້ານເພື່ອນນີ້ ມັນກໍໄປຍາກມາຍາກຢູ່ ແຕ່ວ່າສະຖານະການ ຫຼືວ່າເຫດການແບບນີ້ ເຮົາກໍບໍ່ຢາກໃຫ້ເກີດຂຶ້ນດອກເນາະ ຖ້າວ່າມັນບໍ່ຈຳເປັນທຸກຄົນຄ່ະ. ແຕ່ເຫັນບໍ່ ແທບຈະບໍ່ມີອິນຟູ ຫຼືວ່າເນັດໄອດອລທາງຝັ່ງໄທນະ ເຂົ້າມາຕອກຢ້ຳ ຫຼືວ່າມາຄອມເມັນໃນແນວທາງທີ່ບໍ່ດີເນາະ. ຝັ່ງໄທນະ ເຂົາບໍ່ເຮັດແບບນັ້ນເນາະ ເຂົາບໍ່ເຮັດຄືຝັ່ງຂະເໝນນະ ຝັ່ງໄທອະ. ຖ້າເປັນຝັ່ງຂະເໝນເນີ້ຍ ໂອ້ໂຫ ຄິດເບິ່ງວ່າໄທເນາະ ສ້າງຖະໜົນບັກໃຫຍ່ໆ ມັນທຸກຄົນຄ່ະ ເລິກ 50 ເມດເນາະ ເພື່ອທີ່ຈະສ້າງອຸໂມງລົດໄຟ ຫຼືວ່າລົດໄຟໃຕ້ດິນນັ້ນເອງ ຊຶ່ງທາງຝັ່ງຂະເໝນນະບໍ່ມີແມ່ນບໍ່ຄະ? ເພິ່ນກໍເລີຍບໍ່ຮູ້ຈັກວ່າການທີ່ເຮົາຈະສ້າງອຸໂມງລົດໄຟ ຫຼືວ່າລົດໄຟໃຕ້ດິນເນີ້ຍ ມັນຕ້ອງສ້າງໃຫຍ່ຂະໜາດໃດ ແລະ ເລິກຂະໜາດໃດ. ເພາະທີ່ນີ້ຕິລະ ຖືກຝົນຕົກເນາະ ຝົນຕົກລົງດຸໆ ພີ່ນ້ອງ ດິນຊຸດ ກໍຫາວ່າເວນກຳ ທໍລະນີດູດແດ່ ອັນນັ້ນແດ່ ອັນນີ້ແດ່ ບັດການກະທຳຂອງຕົວເອງ ຖະໜົນກໍບໍ່ດີ ພໍຂີ່ລົດໄປບໍ່ພໍເທົ່າໃດກໍເກີດພິກຄວ່ຳແບບເນີ້ຍ ງຽບກິບເລີຍ ບໍ່ຢາກຈະມາເວົ້າໄທເລີຍ ເວົ້າຂະເໝນກໍບໍ່ຢາກເວົ້າ ບັດນີ້ງຽບກິບ ປານວ່າມີອີ່ຫຍັງມາປິດປາກໄວ້. ນີ້ນະ ດຽວຊິໃຫ້ເບິ່ງເນາະ ໃຫ້ເບິ່ງເດີ ວ່າມັນເປັນຈັ່ງໃດທຸກຄົນ. ຄືເຮົາໄປອ່ານ ອັນນີ້ຄື ອັນນີ້ເລີຍ ອັນນີ້ຄືການກະທຳຂອງຕົວເອງລ້ວນໆ. ຈົນວ່າຊັ້ນເນາະ ພາກັນລຸຍ ພາກັນບຸກນະຄະ ສ້າງບໍ່ ອັນນີ້ນະທຸກຄົນ ຄືຄິດເບິ່ງວ່າເປັນໄດ້ຈັ່ງໃດ ກໍຍ້ອນວ່າແນວນີ້ລະເນາະ ກໍຍ້ອນວ່າສິ່ງທີ່ເຮັດ ສິ່ງທີ່ທຳ ຄືຄິດຄົ້ນຢູ່ແລ້ວ ແລະ ທຸກທ່ານຮູ້ບໍ່ຄະ ລ່າສຸດນີ້ຄືແບບວ່າເສີມກຳລັງໄປປະຊິດຊາຍແດນເນາະ ແຕ່ມີເຫັນພາບເຈີກິບເຟັນນະທຸກຄົນ. ທາງຝັ່ງໄທນີ້ຄືຍັງບໍ່ທັນໄດ້ປ່ອຍອີ່ຫຍັງລົງເລີຍໃດ ແຄ່ບິນຢູ່ໃນທ້ອງຟ້າຊື່ໆນີ້ ພາກັນແລ່ນກະຈຸງກະຈຸຍວ່າຊັ້ນ. ປານນີ້ກໍຍັງສົ່ງໄປເນາະ ດຽວກໍຊິມີໜຸ່ມຂະເໝນອອກມາອີກວ່າ ຂໍຮ້ອງແລ້ວນະ ຂໍຮ້ອງແລ້ວ ທາງຝັ່ງໄທຢ່າສູ່ໄດ້ສົ່ງກິບເຟັນນະທຸກຄົນ ຫຼືວ່າລະເບີດນີ້ໄປເລີຍ ເພາະວ່າແຄ່ກ້ອງ ທະຫານກັບທະຫານນີ້ຊື່ໆ ແຄ່ປືນ ຫຼືວ່າອັນນີ້ທຳມະດານີ້ ເອົາທຳມະດານີ້ກໍຍັງໄປບໍ່ໄດ້ແລ້ວວ່າຊັ້ນ ກໍຍັງຮັບມືບໍ່ໄດ້. ຄິດເບິ່ງ ແລ້ວສຸດທ້າຍແລ້ວນະທຸກຄົນ ດຽວຜູ້ນຳຂອງເພິ່ນກະແລ່ນອີກເນາະ ຫອບຄວາມຄິດທີ່ບໍ່ດີຫັ້ນໄປຟ້ອງ UN ອີກວ່າໄທນີ້ເຮັດຈັ່ງຊັ້ນເຮັດຈັ່ງຊີ້ນະທຸກຄົນ ແລະ ພໍບໍ່ໄດ້ດັ່ງໃຈກະມາບີບນ້ຳຫູນ້ຳຕາອີກວ່າໄທອະລັງແກ. ຄິດເບິ່ງ ມີທີ່ໃດແດ່ລະ ນອກຈາກທີ່ດຽວເນາະ. ໂອ້ຍ ທົ່ວໂລກເຂົາຮັບຮູ້ເບິດນະທຸກຄົນ ການກະທຳຂອງຕົວເອງ ແຕ່ວ່າຄືບໍ່ແຍແສເນາະ. ຄິດເບິ່ງວ່າທະຫານເນີ້ຍ ຂົາບໍ່ຄຳນຶງເລີຍບໍ່? ເຂົາບໍ່ຄຳນຶງເລີຍບໍ່? ແລ້ວສຸດທ້າຍອະ ສົ່ງໄປ ສົ່ງໄປກະປາຍເນາະ ຍ້ອນວ່າຫຼົງຄວາມເຂົ້າໃຈຜິດ ຄິດແຕ່ວ່າ ອັນນີ້ທາງຝັ່ງໄທນີ້ ທຸກຄົນຄະ ຂະໜາດວ່າມີສາວຂະເໝນເນາະ ສາວຂະເໝນນີ້ ເຊິ່ງເພິ່ນເປັນຄົນຂະເໝນ ແລະກະມາທຳງານໃນຝັ່ງໄທເນາະ ມາທຳງານໃນຝັ່ງໄທ ແລະທີນີ້ຫັ້ນເພິ່ນກະມີຢູ່ມີກິນ ແລະມີຊີວິດການເປັນຢູ່ທີ່ດີຂຶ້ນ ກະເລີຍອອກມາອັດຄລິບ ບາດນີ້ອອກມາອັດຄລິບລະບາຍຄວາມຮູ້ສຶກວ່າ ຝາກບອກຄົນຂະເໝນນຳກັນນີ້ແຫຼະວ່າ ບໍ່ຕ້ອງມາສົນໃຈ ບໍ່ຕ້ອງມາແຍແສເນາະນາງ ເພາະວ່ານາງທຳງານຢູ່ທາງຝັ່ງໄທນີ້ ຊີວິດນາງນີ້ໄດ້ດິບໄດ້ດີ ມີດີທຸກຄົນ ມີຫັ້ນມີນີ້ ມີການເປັນຢູ່ທີ່ດີຂຶ້ນເນາະ ກິນເຂົ້າຄົບສາມມື້ສາມເວລານະທຸກຄົນ. ກະເລີຍບອກວ່າ ຄົນຂະເໝນນະບໍ່ຕ້ອງມາສົນໃຈ ບໍ່ຕ້ອງມາແຍແສກັບນາງວ່າ ນາງຈະກັບບ້ານໄດ້ບໍ່ ຫຼືວ່າກັບບໍ່ໄດ້ ທຸກຄົນ ກະຄືເອົາໂຕເອງໃຫ້ມັນລອດນະ ໃຫ້ມີກິນມີຢູ່ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ ຄືກັນກັບນາງທີ່ຢູ່ທາງຝັ່ງໄທ. ແລ້ວທີນີ້ທຸກຄົນຄະ ເຮົາມາເບິ່ງຄລິບກັນວ່າ ຄວາມໝາຍນະທຸກຄົນ ແລະຄຳເວົ້າຂອງເພື່ອນນີ້ມັນເລິກເຊິ່ງ ແລະມັນທິ່ມແທງຄົນຂະເໝນຂະໜາດໃດ ຄວນຈະຄິດໄດ້ແດ່ຈັກໜ່ອຍເນາະ ບໍ່ຫຼາຍກະດີ ແຕ່ສຸດທ້າຍບໍ່ໄດ້ເລີຍ. ດຽວເຮົາມາເບິ່ງຄລິບນີ້ໄປພ້ອມໆກັນເນາະ. บอกว่าจะไม่กลับกัมพูชาแน่นอน แม้ว่าเธอเป็นชาวกัมพูชา แต่ว่าได้มาอยู่ในประเทศไทยนะครับ ได้อยู่ได้กินนะครับ ได้มีชีวิตอยู่ในประเทศไทย และก็ฝากบอกถึงคนกัมพูชาที่ด่าคนไทย บอกว่าให้เอาชีวิตตัวเองให้รอดกันแล้วกัน อยู่ที่กัมพูชา เอาฟังเสียงเธอหน่อย ชาวกัมพูชานะครับ กูไม่กลับ จบนะ ไม่ต้องถาม ไม่ต้องสงสัย ว่าทำไมกูไม่รักชาติ ลืมบ้านเกิดกำเนิดตัวเอง กูไม่ได้ลืม แต่กูไม่กลับ จำไว้ด้วย ไม่ต้องถาม แล้วก็ไม่ต้องด่า กูไม่แคร์ เพราะมึงเองก็ไม่ได้หาเลี้ยงครอบครัวกูอยู่แล้ว ใช่ปะ เพราะตัวมึงเองก็ลำพังก็หาเลี้ยงครอบครัวตัวเองแทบจะไม่รอด แทบจะไม่มีกินอยู่แล้ว ไม่ต้องมาสนใจชีวิตกูหรอก สนใจชีวิตตัวเองก่อนจะดีกว่าไหม เออ ไม่ต้องมาเดือดร้อนแทนกูหรอกนะ เอาชีวิตตัวเองให้รอดก่อน ดูแลครอบครัวตัวเองให้มันมีข้าวมีน้ำกินเพียงพอสามมื้อก่อน สามเวลาก่อนนะ กูจะกลับหรือไม่กลับก็เรื่องของกู ແໝ ນີ້ນະ ທຸກຄົນ ສາວກຳປູເຈຍຄົນນີ້ເດີ ເນາະ. ດຽວເຮົາມາເບິ່ງຄອມເມັນເນາະ ມີຊາວກຳປູເຈຍນີ້ໄປຄອມເມັນນາງຫຼາຍນະທຸກຄົນ ກະບອກວ່າ ກະໃຊ້ຄຳບໍ່ມ່ວນເນາະ ວ່າມຶງບໍ່ຕ້ອງກັບກະຢ່ານະທຸກຄົນ ຢູ່ຫັ້ນແຫຼະ ແລ້ວກະມາບອກວ່າ ກະຍັງມີຄົນເຂົ້າໃຈຜິດວ່າ ຄົນໄທນີ້ແຫຼະເປັນຜູ້ຍຸແຍ່ເນາະ ແລ້ວກະເຮັດໃຫ້ຄົນຂະເໝນນຳກັນເອງນີ້ ຊັງກັນເອງ ກຽດກັນເອງທຸກຄົນ. ຄິດເບິ່ງວ່າຂະໜາດວ່າຄົນຂະເໝນອອກມາເວົ້າປານນີ້ແລ້ວນະ ກະຍັງມີຄົນຂະເໝນນີ້ມາເວົ້າໃຫ້ຄົນໄທອີກວ່າ ເປັນເພາະຄົນໄທນັ້ນແຫຼະທຸກຄົນ ຍຸແຍ່ເນາະ ເຮັດໃຫ້ຄົນຂະເໝນນະ ຊັງຄົນຂະເໝນນຳກັນເອງ ຫຼົງຜິດ. ຄິດເບິ່ງວ່າ ການທີ່ເຂົາມາທຳງານໃນປະເທດໄທນະ ເຂົາມີຢູ່ມີກິນ ແລ້ວກະຍັງຄິດວ່າທາງຝັ່ງໄທນີ້ປົນເປີ້ນະທຸກຄົນ ແລ້ວກະວ່າເປັນຍ້ອນໄທອີກ. ໂອ້ຍ ສ່ຳນີ້ກະຍັງຄິດບໍ່ໄດ້ນະທຸກຄົນເອີຍເນາະ ງຶດນຳສະຕິເພິ່ນອີ່ຫຼີເນາະ ວ່າເປັນຈັ່ງໃດນະ. ແຕ່ວ່າກະມຶນຕຶບຊະເຫຼືອເກີນ ຄັນເວົ້າເລື່ອງພວກທີ່ມີຄວາມຄິດແບບນີ້ນະ ພີ່ນ້ອງເອີຍ. ຢູ່ນາກະອັນພໍແລ້ວນະ. ໂອເຄເດີຄ່ະ ທ່ານຜູ້ຊົມ ທ່ານຜູ້ຟັງຄ່ະ ຄລິບນີ້ກະຂໍຈົບແຄ່ພຽງເທົ່ານີ້ເດີຈ້າ. ຖ້າຊອບຄລິບນີ້ກະຂໍຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ເພື່ອເປັນກຳລັງແຮງໃຈໃຫ້ນຳເດີຈ້າ. ຜິດພາດປະການໃດກະຕ້ອງຂໍໂທດຂໍອະໄພນຳຫຼາຍໆເນາະຈ້າ. ສະຫວັດດີຄ່ະ ສະບາຍດີ.